ນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ທັບປະຕິວັດທີ່ມີແບບແຜນທັນສະໄໝສົມກຽດ ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ເຫຼົ່າຮົບທະຫານອາກາດກອງທັບປະຊາຊົນລາວ ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ. ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ. ໃນຍາມສົງຄາມ, ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ ປະກອບສ່ວນເປັນຖານລາດຂອງຫຼອນ, ລຳລຽງຂົນສົ່ງໃສ່ວຽກທະຫານ, ລູກກະສຸນອອກສູ່ແນວໜ້າ. ກອງກຳລັງຝ່າຍເພດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຊາດຫຼາຍ ເອກະລາດໃນສົງຄາມຕໍ່ສູ້ປົດປ່ອຍຊາດ, ເຫຼົ່າຮົບທະຫານຮາບເປັນກຳລັງຕົ້ນຕໍປະສານເຫຼົ່າຮົບອື່ນ ຕີຕ້ານຈັກກະພັດລ່າເມືອງຂຶ້ນ ແລະ ລຸກແລ່ງຕີມືຂາຍຊາດໃຫ້ພວກເຂົາປະລາໄຊຢ່າງຮາບຄາບ ໃນຍາມປົກປັກຮັກສາ ແລະ ພັດທະນາປະເທດຊາດ ແລະ ປະກອບສ່ວນ ກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ລະບົບອື່ນໆບຸກຕີດັບສູນສັດຕູຢ່າງພິນາດຖານ, ຕ້ານການຊຶກຍຶດຊາຍແດນເຮົາ, ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ ເຂດທຸລະກັນດານ. ແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽມລາຍກົນອຸບາຍມ້າງເຮັດທຳລາຍຂອງ ຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທາງຢູ່ປ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ແມ່ຍິງສັງກັດກອງຮ້ອຍໂດນຈອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 72 ໃນໂອກາດວັນສຳຄັນຂອງພັກຂອງຊາດ ເອື້ອຍນ້ອງດັ່ງກ່າວໄດ້ໂດນຈອງຢ່າງ ເດັ່ນກວ່າໝູ່ແມ່ນຊ່ວງຢູ່ຊຽງຂວາງ ແລະ ພົນຮົບລາວເຊິ່ງ 719 ຢູ່ແຂວງສະຫວັນນະເຂດ. ເຫຼົ່າຕົວຕາງແດນທອງໄດ້ສ້າງຜົນງານ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເຫຼົ່າຮົບ ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ. ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຮາບບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກົມກອງໄດ້ກາຍເປັນກອງຕົວແບບ, ເຮັດສຳເລັດໜ້າທີ່. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.